ຮູ້ບໍ່ທຸກຄົນ, ພຽງຈອກຢາງທີ່ເຮົາໃຊ້ບໍ່ພໍເທົ່າໃດນາທີຫັ້ນນະ, ມັນໃຊ້ເວລາຍ່ອຍສະຫຼາຍນະ 500 ປີ. ແລະ ທຸກຄົນຄິດເບິ່ງ, ຖ້າເຮົາໃຊ້ຈອກຢາງກັນມື້ລະໜຶ່ງໃບ, ທຸກຄົນໃນໂລກນີ້ເນາະ, ມັນຊິຈັກລ້ານອັນເນາະ. ແລ້ວມັນເຮັດໃຫ້ເກີດບັນຫາຕ່າງໆເນາະ, ເພາະວ່າຈອກທີ່ວ່າເຮົາໃຊ້ໄປເນາະ, ວ່າເວລາເຮົາໄປຄາເຟຕ່າງໆ, ເຮົາຊື້ຊາກາເຟຫັ້ນນະ, ແລ້ວມັນກະໄປຕົກຫຼົ່ນຢູ່ໃສ? ຈອກຢາງເຫຼົ່ານັ້ນ ຄົນກໍເອົາໄປຖິ້ມ ຖືກບໍ່? ບາງອັນກະລົງໄປໃນດິນ, ບາງຄົນກໍໄປຝັງຢູ່ດິນ, ບາງຄົນກະເອົາລົງໄປໃນນ້ຳເນາະ, ນ້ຳຕ່າງໆ ແມ່ນ້ຳຕ່າງໆ ແລ້ວມັນກະກັບມາເປັນອາຫານໃຫ້ເຮົາເນາະ. ເປັນຫຍັງຄືວ່າກັບມາເປັນອາຫານໃຫ້ເຮົາ? ທຸກຄົນລອງສັງເກດເບິ່ງເນາະ, ມົນລະພິດທີ່ມັນລົງໄປໃນດິນ ເວລາເຮົາໄປປູກພືດປູກຜັກຫັ້ນນະ, ມັນຈະມີສານພິດເນາະທຸກຄົນ, ໃນອັນຢາງຫັ້ນນະ, ພລາສຕິກຫັ້ນນະ. ເວລາເຮົາໄປກິນຫຍັງເຂົ້າໄປ ມັນກໍຈະເຂົ້າມາສູ່ຮ່າງກາຍເຮົາ. ຖ້າມັນລົງໄປໃນນ້ຳ ມັນກໍເຮັດໃຫ້ນ້ຳຫັ້ນນະມີສານພິດ, ຂຶ້ນໄປໃນອາກາດກໍເປັນສານພິດໃຫ້ເຮົາ, ເຊິ່ງເຮົາໃຊ້ຊີວິດເຮົາກໍຕ້ອງຫາຍໃຈ ຖືກບໍ່ເນາະ? ດັ່ງນັ້ນ ມື້ນີ້ ມະນູຢາກຈະບອກວ່າ ຖ້າວ່າເຮົາຫັ້ນນະ ທຸກຄົນເຫັນຄວາມສຳຄັນ ແລ້ວກໍເຫັນບັນຫາຂອງມັນເນາະ, ເພາະວ່າມັນບໍ່ໄດ້ມີຕັ້ງແຕ່ເຮົາຄົນດຽວເນາະ ທີ່ໃຊ້ພລາສຕິກແຕ່ລະມື້, ບໍ່ວ່າຈະເປັນຖົງຢາງ, ບໍ່ວ່າຈະເປັນຈອກ, ພຽງແຕ່ເວົ້າເລື່ອງຈອກນີ້ນະເນາະ, ຈອກພລາສຕິກທີ່ວ່າເຮົາໃຊ້ນີ້ນະ, ບໍ່ວ່າຈະເປັນຫຼອດເນາະ, ຈອກ, ຝາ, ຖ້າວ່າອັນຍົກຕົວຢ່າງງ່າຍໆ ເອົາສະເພາະເລື່ອງຮ້ານຄາເຟຕ່າງໆ ທີ່ມີຈອກພລາສຕິກຫຼາຍໆ ທີ່ວ່າເວລາເຮົາໃສ່ນ້ຳໃຫ້ລູກຄ້ານະ ມັນເນັ້ນຄວາມສະດວກເນາະ. ແຕ່ຖ້າມື້ນີ້ເຮົາຈະຊ່ວຍໂລກໄດ້ຫັ້ນນະ, ເລີ່ມຈາກເຮົາທີ່ວ່າກຳລັງຟັງກັນຢູ່ເນາະ, ລອງມາປ່ຽນເປັນຈອກແບບນີ້ເບິ່ງເນາະ, ຈອກທີ່ວ່າມັນຊ່ວຍລົດໂລກຮ້ອນໄດ້ແບບນີ້. ບໍ່ວ່າເຮົາຈະສັ່ງຊາ, ສັ່ງກາເຟ, ນ້ຳດື່ມ, ນ້ຳເຢັນ, ນ້ຳຮ້ອນ, ເຮົາກໍໃສ່ໃນນີ້ໄດ້. ສາມາດພົກພາໄປໝ່ອງເຮັດວຽກໄດ້. ເວລາເຮົາໄປກິນເຂົ້າ, ເລີກການແລ້ວໄປກິນເຂົ້າກໍຖືໄປນຳ, ເອົານ້ຳກິນເຮົາໃສ່ໃນນີ້, ມັນກໍຫຼຸດຜ່ອນການທີ່ເຮົາຈະໄປຊື້ນ້ຳມາຕື່ມອີກເນາະ. ແລ້ວຖ້າວ່າເຮົາໄປຮ້ານຄາເຟຫຍັງຕ່າງ, ເຮົາກໍໃຫ້ເຂົາເຈົ້າເອົາໃສ່ນີ້ໃຫ້ເຮົາ. ອັນນີ້ມັນກໍເປັນການຊ່ວຍລົດໂລກຮ້ອນ. ເພາະວ່າມັນເຄີຍມີຕອນມະນູໄປກຸງເທບ ແລ້ວມະນູໄປຊື້ຊາຂອງແບເຮົາເນາະ, ກໍຊິເກີດປະເດັນໂພສໂຕນີ້ລົງຫັ້ນນະ. ມັນມີເນາະ, ເຂົາຈະເຮັດເປັນແຄມເປນແບບກ່ອງຈຸ່ມຫັ້ນນະ, ໄອ້ຈອກຈຸ່ມເນາະ, ແລ້ວເວລາເຮົາແກະຢູ່ລຸ່ມຫັ້ນນະ ມັນຈະມີເປັນຂອງຂວັນໃຫ້ຢູ່ໃນຫັ້ນ, ແລ້ວມັນກະເຮັດໃຫ້ຈອກຫັ້ນຍາວຂຶ້ນເນາະ. ຖ້າຜູ້ໃດເຄີຍເຫັນຄລິບກ່ອນໆ ໄປເລື່ອນເບິ່ງໄດ້, ມັນຈະເຮັດຈອກຫັ້ນຍາວຂຶ້ນ ແລ້ວກໍເອົາຂອງຂວັນໃສ່ຢູ່ກ້ອງຫັ້ນ ແລ້ວກໍຈີກອອກ ແລ້ວມັນກໍກາຍເປັນຂີ້ເຫຍື້ອ. ມີຄົນຄົນໜຶ່ງລາວມາຄອມເມັນ, ມະນູເອົາລົງໃນເຟສບຸກສ່ວນໂຕເນາະ, ລາວມາຄອມເມັນວ່າມັນເຮັດໃຫ້ເກີດຂີ້ເຫຍື້ອຖິ້ມໄປຊື່ໆຫັ້ນນະ, ມັນບໍ່ໄດ້ຊ່ວຍໂລກເລີຍຫັ້ນນະ, ຄວາມໝາຍປະມານນັ້ນ. ມະນູກໍເລີຍມາຄິດ ກໍຢາກມາອັດຄລິບໂຕນີ້ອອກ ເພື່ອແບ່ງປັນ ແລ້ວກໍໃຫ້ຄວາມຮູ້ເນາະ, ຢາກໃຫ້ທຸກຄົນລົນນະລົງມາໃຊ້ຈອກແບບນີ້ ເພື່ອຊ່ວຍລົດໂລກຮ້ອນໄດ້. ແລະກໍຢາກຈະສື່ເຖິງເຈົ້າຂອງຮ້ານຄາເຟຕ່າງໆ ທີ່ຢູ່ລາວເຮົາເນາະ ຫຼືຢູ່ໃສກໍຢ່າ, ຖ້າຟັງພາສາລາວເຂົ້າໃຈ, ຢາກໃຫ້ເຮັດແບບນີ້. ກໍຄືທີ່ຈິງຢູ່ຮ້ານດັງໆ ເຂົາເຈົ້າກໍເລີ່ມເຮັດແລ້ວເນາະ, ເຂົາເຈົ້າຈະມີຈອກແບບນີ້ຂາຍ, ຈອກທີ່ວ່າເກັບຄວາມຮ້ອນຄວາມເຢັນໄດ້ນີ້ນະເນາະ. ເຂົາຈະມີຂາຍ, ແຕ່ຖ້າວ່າເຮົາເປັນເຈົ້າຂອງຮ້ານຄາເຟ, ເຮົາລອງເອົາຈອກແບບນີ້ມາຂາຍຄືກັນເບິ່ງ, ສັ່ງເຂົາມາຂາຍ, ເຮັດເປັນແບຣນຕົວເອງກໍໄດ້ເນາະ, ແລ້ວແຕ່. ແລ້ວບອກລູກຄ້າເນາະ ທີ່ວ່າໃຊ້ຈອກແບບນີ້ຫັ້ນນະ, ບອກວ່າຈະຫຼຸດລາຄາໃຫ້, ຖ້າຜູ້ໃດຖືຈອກມາໃຊ້ເອງ ຈະຫຼຸດລາຄາໃຫ້ເນາະ. ມັນດີໄດ໋, ເພາະວ່າຫຍັງ? ລູກຄ້າທີ່ມາຊື້ຫັ້ນນະ ກໍຈະໄດ້ຊ່ວຍລົດໂລກຮ້ອນ, ເຮົາເອງເປັນເຈົ້າຂອງຮ້ານເນາະ ກໍໄດ້ຊ່ວຍລົດໂລກຮ້ອນນຳ, ແຕ່ເຮົາກໍໄດ້ຂາຍຈອກເຮົານຳເນາະ. ແລະສຳຄັນຄືເຮົາຈະປະຢັດອີກ ແລະປະຢັດຈອກທີ່ເຮົາຕ້ອງໄປຊື້ມາໃສ່ໃຫ້ລູກຄ້າຫັ້ນນະ, ເຮົາປະຢັດ. ແຕ່ຫຼາຍຄົນກໍຈະບອກວ່າ ຄັນຂ້ອຍຂາຍແບບເປັນນ້ຳເປັນຂວດເດ້ລະເນາະ, ເປັນຂວດນີ້ຂ້ອຍກໍຕ້ອງໄດ້ ບໍ່ໄດ້ຂາຍຕິລະເນາະ, ບາງຄົນເຮັດຂາຍເປັນແພັກເປັນແພັກຈັ່ງຊີ້ນະ. ເຮົາຢ່າໄປຄິດແບບນັ້ນເນາະ. ທຸກຄົນຢູ່ໃນໂລກນີ້ ບໍ່ແມ່ນວ່າທຸກຄົນຈະໃຊ້ອັນນີ້ເບິດ, ເຮົາຍັງຊິໄດ້ຂາຍຢູ່. ແຕ່ຖ້າແບຣນເຮົາ ຫຼືວ່າຮ້ານເຮົາລອງຜະລິດເປັນຈອກແບບນີ້ມາແມ້ເນາະ, ຖ້າສົມມຸດວ່າແບຣນດັງໆ ແບຣນເຄື່ອງດື່ມ ເປັນນ້ຳດື່ມຢູ່ໃນບ້ານເຮົານະ ຜະລິດຈອກແບບນີ້ມາຂາຍເນຍ ມັນຈະບົ່ງບອກໃຫ້ແບຣນເຮົານະຮັກໂລກນຳເນາະ. ໂຕເປັນແພັກເຮົາກໍຈະໄດ້ຂາຍ ເພາະວ່າເຮົາບໍ່ສາມາດໃຊ້ຈອກນີ້ໄດ້ທຸກສະຖານະການ ຖືກບໍ່? ເຮົາຈະໃຊ້ໄດ້ບາງສະຖານະການ, ແຕ່ຢ່າງໜ້ອຍມັນກໍຍັງຊ່ວຍຫຼຸດຂີ້ເຫຍື້ອໄດ້ບັກຫຼາຍໆເນາະ. ຍິ່ງຖ້າວ່າຢູ່ນອກໆ ເຜົາລວມກັນເລີຍ, ລົງໄປໃນດິນກະຝັງໃນດິນກະ ບາງຄົນຝັງກະເປັນມົນລະພິດໃນດິນ, ບາງຄົນເຜົາເລີຍ ຍິ່ງແບບເປັນມົນລະພິດທາງອາກາດເນາະ, ເປັນຜົນກະທົບໃຫ້ຫຼາຍໆຄົນອີກ. ນີ້ເປັນສິ່ງໜຶ່ງທີ່ສຳຄັນ, ຖ້າເຮົາຄົນໜຶ່ງເລີ່ມຕົ້ນຈາກການທີ່ລອງມາໃຊ້ຈອກຮັກໂລກແບບນີ້ເນາະ, ເພິ່ນເອີ້ນມັນວ່າຈອກຮັກໂລກ, ມັນຈະເຮັດໃຫ້ເຮົາຊ່ວຍຫຼຸດໂລກຮ້ອນໄດ້ ແລ້ວກະຊ່ວຍໃຫ້ຫຼຸດແບບພວກຂີ້ເຫຍື້ອ ຫຼືວ່າພວກພລາສຕິກຫັ້ນນະ ໄດ້ເປັນລ້ານກວ່າຊິ້ນຕໍ່ມື້ເນາະທຸກຄົນ. ອັນນີ້ກໍເປັນສິ່ງໜຶ່ງທີ່ວ່າຢາກຈະມາແຊ ໃຫ້ເຮົາເປັນໜຶ່ງໃນຫັ້ນເນາະ, ໜຶ່ງໃນຈຳນວນຫຼາຍຫັ້ນເນາະ. ມັນອາດຈະບໍ່ໄດ້ຫຼາຍມະຫາສານ, ແຕ່ຮູ້ເຊື່ອວ່າມັນຈະຊ່ວຍໂລກເຮົາໄດ້ເນາະ.